ກັນອີກແລ້ວນະ. ຂ້ອຍເສຍຕາຂ້ອຍຢູ່. ໄລແລ້ວຫວາ? ໄລແລ້ວ. ເຂົ້າມາເບິ່ງເດີ. ເຂົ້າມາກໍໄດ້ ດຽວປິດໄລ. ເບິ່ງກໍໄດ້ ບໍ່ເບິ່ງກໍໄດ້ ບໍ່ເບິ່ງກໍອອກໄປ. ອັນນີ້ຄະແນນ 12 11 ເນາະ ທີມປ່າໄມ້ນຳຢູ່. ມີຄົນເຂົ້າມາເບິ່ງແລ້ວ 5 ລ້ານ 7 ລ້ານຄົນ 8 ລ້ານແລ້ວ. ຮອດ 10 ເຂົາປິດໄລເນາະ. ຄວາມໝາຍ 8 ລ້ານ ຄືກ້ອງລະ 8 ລ້ານ. ຄັນຮອດ 10 ຄົນ ພວກເຂົາຈະອອກໄປເຕັ້ນໂຊ. ຈີເລີຍ ຈີເລີຍ. ໂອ້ຍ ກໍຊິວ່າຄືບໍ່ຮອດ. ຮອດແລ້ວ. ໄອລິດກໍເຂົ້າມາເບິ່ງ. ຈີເບີ 1 ຈີເບີ 1. ໄປຊ້ອມແມ່ລິດ ໄປຊ້ອມແມ່. 13 ຄົນແລ້ວ. ຄະແນນ 13 ຕໍ່ 12 ຄມສ ນຳ. ຄມສ ນຳເນາະຕອນນີ້. ຄະແນນ 13 ເທົ່າເນາະ. ເສີບໂດຍຖາວອນເນາະ ຕິດເນັດ. ສາເລັບໜຶ່ງ ຕິດເນັດເປັນຈັ່ງໃດ? ຜູ້ຍິງແມ່ນສັງຄົມຊະນະໄປແລ້ວໜຶ່ງເຊັດ. ຄະນະຫຍັງເກາະ? ຄະນະສຶກສາສາດ. ຕອນນີ້ກຳລັງຊິເລີ່ມເຊັດທີສອງ ຜູ້ຍິງນະ. ຜູ້ຍິງເຊັດສອງ ກຳລັງຊິເລີ່ມເຊັດສອງ. ເຊັດໜຶ່ງຈົບແລ້ວ. ເຊັດໜຶ່ງຈົບແລ້ວ ສັງຄົມຊະນະແລ້ວ ແຕ່ບໍ່ຮູ້ຄະແນນ. ຫຍັງ ຟອງສີເຂົ້າມາຫຍັງ? ມື້ນີ້ບໍ່ມີແຂ່ງແລ້ວມື້ນີ້ນະ. ຄະແນນ 14 13 ບໍ່? ແມ່ນແລ້ວ 14. ຂາສັ້ນໂພດໄປບໍ່ຮອດ. ແຕ້ມ 14 13 ທຸກທີ. ຄມສ ນຳ. ເສີບໂດຍໝາຍເລກ 5 ວົງແສງ. ເຂົາເຈົ້າມາເຮັດວຽກນີ້ເດີ. ເຂົ້າໄປເບິ່ງໄລຟ໌ສົດແມ່ ປັ່ນຍອດຄົນ ຍອດວິວ. ສຽງຂ້າງເມື່ອກີ້ນີ້ບໍ່ແມ່ນໜັງເອວີຍີ່ປຸ່ນເດີ ສຽງເມ. ນີ້ ດູເດືອດ. ດູເດືອດ. 5 14. ຮະ? ບໍ່ດອກບໍ່ ເມື່ອກີ້ ຮະ? ເອົາບໍ່ເມື່ອກີ້ ຮະ? ເອົາບໍ່? ອຸ້ຍ ອຸ້ຍ ມັນເກມຊົງພະລັງ. ຊົງພະລັງວ່າ ຫຼືວ່າລົດພະລັງ? ໂອເຄ ຊົງພະລັງ. ພໍ ສຸກິນໂທນາກິ ພໍ ສຸໜ້າຕາບໍ່ດີ. ເອົາໄວ້ຈຸໜ້າຕາດີກິນເນາະ. ແມ່ນ. ຄະແນນ 16 14 ເວລານອກທາງເຕັກນິກຄັ້ງທີສອງເນາະ. ດຽວນີ້ ຄມສ ນຳຢູ່. ແມ່ນແລ້ວ ເຊັດທຳອິດ. ຢ່າເວົ້າກໍດີ ແມ່ນຄືເວົ້າໃສ່ຕົວເອງນຳໄດ້ ເພາະຈະຕ້ອງໄດ້ກໍດີ. ບອກແລ້ວ ບໍ່ໃຫ້ເວົ້າກໍດີ ຖືກວ່າທຸກຄົນນີ້ນັ່ງລຽນກັນຫ້າຫົກຄົນ. ກາຍກະລີແລ້ວກູນະ ເປັນແມ່ເລົ້າແລ້ວ. ເອີ ຂໍໂທດເດີ ເຂົາມາຫາກູແລ້ວ. ແມ່ເລົ້າ ບໍ່ບອກກູ. ມັນຢູ່ສັງກັດກູບໍ່ ຄຳຮຸ່ງ? ໄດ້ເປີເຊັນ ກູໃຫ້ ສູ້ເອົາເດີ ມື້ນັ້ນກູກໍເສຍກະລີຕອນປ່ອຍ 300,000 ນັ້ນເດີ ນັ້ນເດີ ເດືອດຮ້ອນຂະໜາດໃດ ຊິໄດ້ເວົ້າໃຫ້ເພິ່ນໄປ. ຄະແນນ 17 ຖ້າຈະເປັນເຮົາມາລຸ້ນກັນທີ່ເຮົາເປັນນາງ. ຜູ້ຍິງເຊັດທີສອງ ສັງຄົມນຳ 1-0. ໂອເຄ ອັນນີ້ພາກທາງສັງຄົມເດີ ອັນນີ້ພາກທາງຄຸຍ ແບ່ງວຽກກັນແລ້ວເດີ. ຄະແນນ 15 17. ຄະແນນຜູ້ຍິງແມ່ນໜຶ່ງເທົ່າ. ອອກ ວ່າຄືບໍ່ອອກ ຄືບໍ່ຢາກອອກ. ບານທັບ. ຝັ່ງນັ້ນຕີຖືກບອມຕະຫຼອດ. ຄະແນນເທົ່າໃດເຈ້? 2-1. ຄະແນນຜູ້ຍິງເປັນ 2-1. ແມ່ນ 18. ສຶກສາສາດນຳເດີ 2-1. ແບບນີ້ກໍໄດ້ເຫລອ? ຄະແນນ 16-18 ອີກ 2 ແຕ້ມທັນ ມີ 3 3 ໃນ 5 ຈ້ະ. ພູດ ອັກສອນຂອງຊອບພູດ. ຜູ້ຍິງແມ່ນຄະນະສັງຄົມນຳ 3-2. ອຸ້ຍ ຄະແນນ 17-19. ເອົາ ເອົາຂຶ້ນ. ອ້າວ ເບິດ ແດ່ຄວາມສ່ວນລາວເອ. ໄປຫຼິ້ນດ້ວຍ ໄຂຝາໄວ້ ໄຂຝາ ຕອນ ຕອນ ຄຳໄປຮຽນແມ່ ຄຳລາວບໍ່ຮຽນແມ່. ຄະແນນຜູ້ຍິງສາມເທົ່າ. ດຽວ ແດ່ໄຊສະຫຼອງໄຊຊະນະຂອງ ແດ່ເຂົ້າຊິງ ເຢ້. ເດີ ເດີ ບານອອກ ອອກ ອອກ ອອກ. ບອກໃຫ້ລືມເຊັດແນ່ ມັນລົມກັນ. ເຊັດກັບບໍ່ລືມ ມັນລົມກັນ. ຄະແນນແມ່ນຄະນະສັງຄົມນຳ 5-4 ເດີ ຜູ້ຍິງນະ. ຊາຍແມ່ນ 20-17 ປວສ ນຳຢູ່. ສຳພາດຕອນຕີຄອບແລກໆ ດີກວ່າ ທີ່ວ່າຢູ່ນະ. ຄະແນນ 21-17. ແພດ ຈັ່ງໃດ ແຂ່ງກິລານະ ເດີນ ເດີນລະມານະ ເຂົ້າໃຈລະ. ດຽວນີ້ອັນທີ 10 ອັນນັ້ນ 16 ຊິງທີ 3. ທີ່ໄດ້ເຂົ້າ ຫ້ອງວ່າການຫວາ? ຫ້ອງວ່າການກັບກົມໃຫຍ່ເສນາ ຊິງວັນທີ 17 ຕອນ 10 ໂມງ. ມື້ວັນສຸກນີ້ຫວາ? ວັນສຸກຫວາ? ເອີ ວັນສຸກຫວາ? ແມ່ນແລ້ວ. ຊິງທີ 3 ແມ່ນ ວປກ ກັບທີມກົມໃຫຍ່ເຕັກນິກ ຊິງມື້ອື່ນຕອນ 2 ໂມງ. ຮະ? ໄດ້ ແບບເອື້ອຍລະບໍ່ໄດ້ເນາະ ຄືວ່າເດ້. ເອົາເບີ 7 ອອກ. ອັນນີ້ເປັນ ອັນນີ້ເບົາໆ ມື້ແລງໃນນ້ຳໜັກ ເບົາໆ. ບໍ່ຕ້ອງຕີ ຍອດເອົາ ໄດ້ແຕ້ມຕະຫຼອດ. ຄະແນນ 18-21. ມັນຈະບໍ່ຄ່ອຍໄດ້ມາຕາຍ ເພາະຢູ່ໃນກາບ. ຜູ້ຍິງແມ່ນຫົກເທົ່າເດີ. ມັນບໍ່ໄດ້ເປັນກັນ. 18-21 ຄະແນນ. 19-21. 19 ແລ້ວຫວາ? ແມ່ນ 18 ເມື່ອກີ້. ຈັບ. ນສັງຄົມນຳ. ບອກວ່າໃຈເຢັນ ບອກເຂົານະ ໃຈເຢັນ. 8 ຕໍ່ 6. ຄະແນນ 23-19. ໄດ້ 50 ຄົນແລ້ວເນາະ. ຄັນຮອດ 100 ຄົນແລ້ວ ເຮົາຈະມີໂຊພິເສດ. ເປັນການເຕັ້ນແບລັກພິງໂດຍ ເປັນການເຕັ້ນແບລັກພິງໂດຍອຸ້ຍ ໃນການແກ້ບົນ. ມາຍອດໄລ່ລົງເລີຍ. ອຸ້ຍລົງ ອຸ້ຍຂຶ້ນຢູ່ເດີ ອຸ້ຍ 47 ແລ້ວ. ບິນລຽມສີດຳເຫຼືອງເດີ, ສຳລັບ ຄວສ ແມ່ນສີແດງ. ລວຍ ຊ່ວງນີ້ເບິ່ງເນັດຟຣີ ຊ່ວງນີ້ກໍລວຍ. ໄປເບິ່ງໄລຟ໌ສົດແດ່ ປັດຍອດ. 14 ຄວສ ເດີ 14 ຄວສ ແມ່ນໃຜ? 14 ຄວສ ແມ່ນໃຜ? ແມ່ນໃຜຄື 14 ຄວສ? 14 ຄວສ. ອໍ. ດີ. ຂ້າມເດວ. ໂອ້ຍ ດຽວນີ້ພິກນາງກໍໄດ້ເດີ ດຽວນີ້ເດີ ນາງ. ຄິດວ່າຄືໄດ້ແຕ້ມ. ຄະແນນ 20-23. ບໍ່ພິກ. ຄະແນນ 24-20. ຄະແນນແຕ້ມດຽວເດີ. ຍັງຢູ່ເຫລອ? ຍັງບໍ່ໄດ້ຈ້າງນາງເທື່ອ, ບໍ່ໄດ້ແຂ່ງ, ອອດແຂ່ງປະມານ 3-4 ໂມງນີ້ແຫຼະ. 98 ຄະແນນຜູ້ຍິງແມ່ນສຶກສານຳ 98 ເດີ. ຄະແນນ 21-24. ຜ່ານ ຍັງບໍ່ທັນໄດ້ແຂ່ງ. ຈົບການແຂ່ງຂັນເຊັດທີ 1 ທີມ ຄວສ ຊະນະທີມປ່າໄມ້ດ້ວຍຄະແນນ 25-21. ຂາດທີ່ໄດ້ເພງວ່າ ຢູ່ນອກມັນແຊບ ດວງໃຈກໍສະເໝີໄດ້ຂາດ. ເຂົ້າໄປ ເຂົ້າໄປ ຕາເຮົາ ໄປຕີໄວ້ຄັບ ຄົນລໍເລີຍ. ຮະ? ໄອ້ຕາ ໂດນສະເປັກມີ. ຜູ້ຍິງກຳລັງແຂ່ງເນາະ, ຄະແນນເທົ່າໃດເນາະ? ອັບເດດແດ່ເນາະ. ຄະແນນແມ່ນສັງຄົມນຳ 19. ສັງຄົມນຳຢູ່ເນາະ 10 ຕໍ່ 9 ເນາະ. ໄອ້ກອບເຂົ້າມາແລ້ວເນາະ. ທີມຕໍ່ໄປແມ່ນທີມຄະນະສັງຄົມເນາະ ກັບອັກສອນສາດເນາະ, ພົບກັນເນາະ ຮອບສີ່ທີມ. ເສຍອັກສອນ. ມັນຈະອອກມາຈັກໂມງ? ອອກມາຈັກໂມງ? ຂາຍເພງແຂ່ງ ເພງແຂ່ງ 3 ໂມງ. ໂທຫາຜູ້ໃດ? ນີ້ໝາກກ້ວຍມາແລ້ວ. ກ້ວຍ ເບ ເອົາກ້ວຍເບ. ກ້ວຍ ອ້າຍ ອ້າຍ ເອົາ ກ້ວຍໄງ. ກ້ວຍມາໃຫ້ລິງນີ້ນະ. ໂອ້ຍ ຢາກກິນກ້ວຍ ໂອ້ຍ ຢາກກິນກ້ວຍ. ເອົາກ້ວຍ ເອົາກ້ວຍງາວຫຼືກ້ວຍດຳ? ດຽວມື້ແລງໄປກິນກ້ວຍ ດຽວມື້ແລງໄປກິນກ້ວຍຊຸບແປ້ງທອດ. ມັກກ້ວຍງາວຫຼືກ້ວຍມື ໜ່ວຍໜຶ່ງນະ ກ້ວຍໂຂດ ແປ້ງເອົາແລ້ວວ່າກິນໜ່ວຍດຽວຢູ່ເລີຍ. ກ້ວຍແອร์ພອດ ບໍ່ໄດ້ກິນກ້ວຍ ກ້ວຍງາວ. ເອົາກ້ວຍແຖມໄຂ່ ເອົາກ້ວຍແຖມໄຂ່. ກ້ວຍແຫ້ງໆກໍຢາກກິນ. ຕົບປາກ ສີລິບສະຕິກກູນະ. ກຽດສີລິບສະຕິກກູນະ. ຫ້ກຽດຜູ້ຊາຍ 300 ຄົນທີ່ມັນໄປນອນນຳແດ່ ເບີ 6 ເດີ. ເບີ 16. ເບີ 13. ຕ້ອງເຂົ້າເບີ 16. ມາເຊຍຄູ່ຕໍ່ໄປຜູ້ໃດ? ສັງຄົມຈ້າງສະປອນເຊີປອງເງິນ. ສັງຄົມ ເອີຍ ບໍ່ແມ່ນ ປວສ ຊະນະເຊັດແລກ ດ້ວຍຄະແນນ 25 21. ຜູ້ຍິງຄະແນນເທົ່າໃດຈື່? ຜູ້ຍິງຄະແນນເທົ່າໃດຈື່? ຄະແນນຜູ້ຍິງຕອນນີ້ແມ່ນສັງຄົມນຳ 13 ຕໍ່ 11. ອັນນີ້ຈື່ແດ່ໝູ່ອາບູ. ເຈົ້າອີນາມັນກົວເຂົາບໍ່? ມັນຮອດແລ້ວບໍ່ມີບ່ອນນັ່ງກັນຫວາ? ຢູ່ໃສ? ອີຈອນມາກັບອີກອບ. ໂອ້ຍ ກອດ ກອດທາງຫຼັງ. ຍັງບໍ່ທັນໄດ້ເຂົ້າມາ ຈະມີບ່ອນ. ໂດຍ ເສື້ອຂາວ ເສື້ອຂາວປ່າໄມ້ເດີ. ດີ. ຄືແຈັກກີ້ເລີຍ. ດີໃສ່ບລັອກກະຖືກຫົວ. ນີ້ຄືເຮົາເລີຍ. ຄືແຈັກກີ້ເລີຍ. ອີມຸກ ອີມຸກ ມຶງເຫັນບໍ່ ຕົບເມື່ອກີ້ນີ້ຄືມຶງຕອນ 10 ປີທີ່ແລ້ວເລີຍ. ອີນົງມາ ອີນົນເດ ລູກສາວຂ້ອຍຢູ່ພຸ້ນ ໄປຢູ່ໃສລະ? ອໍ ເສື້ອຂາວເດີ ແມ່ນຜູ້ນີ້. ຕາຢ້ານເດີ. ພີ່ຕົ້ນ. ຄົນລາວ ລາວ ປີໃໝ່ເຮົາເອື້ອຍ ພີ່ຕົ້ນ ໂຄ້ດທີມໂນນສະຫວ່າງ ງານເຈົ້າຕົວເມືອງ. ບອກແລ້ວວ່າເບີ 7 ອອກ. ຜູ້ຍິງສັງຄົມນຳ 16 ຕໍ່ 11. ຄະແນນ 4-1. ບອກແລ້ວວ່າເບີ 7 ອອກ ເບີ 7 ອອກ. ຄະແນນ 2-4. ໂອ້ຍ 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 ຄະແນນ ທີ່ບ້ານຄືຍ່ອງຊິໄປລັກເຄື່ອງເຂົາເຈົ້າແຫຼະ. ບ້າ ທີ່ບ້ານຄືຍ່ອງຊິໄປລັກເຄື່ອງເຂົາເຈົ້າແຫຼະ. ເຈົ້າບລັອກ ເຈົ້າບລັອກວ່າໃຫ້ບລັອກລົງກ່ອນ. ຍອດຄ່ະ ຍອດຄ່ະ. ໂອ້ຍ ຄະແນນ 4 ເທົ່າ. ໂດຍ ຂອບໃຈຄືກັນ. ເອົາອອກ ເອົາອອກ ເອົາອີມຸກອອກໄປ ເອົາອີມຸກອອກໄປ. ຢ້ານບໍ່? ນ້ອງຂ້ອຍ ນ້ອງຂ້ອຍ. ຄະແນນ 5-4 ເສີບໂດຍ ບິນລຽມ ອຸນາພົມ. ເສີບໂດຍໝາຍເລກ 16 ຈາກຄະນະປ່າໄມ້. ຟັງເລີຍ. ເອົາອອກ ເອົາອອກ ເອົາອອກ. ໄອ້ແຈັກກີ້ອອກໄປ. ຕົ້ນ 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 ແມ່ເອົາຫົວນັ້ນມາໄດ້ໄໝ? ມາແຕ່ຜູ້ດຽວເລີຍ. ຍັງບໍ່ຕອບອີກວ່າຊັ້ນນີ້. ນຜູ້ຍິງສັງຄົມນຳ 18 ຕໍ່ 12. ຄະແນນ 6-5 ເສີບໂດຍນ້ອງໂຢ. ຄະແນນ 6 ເທົ່າ. ເຮໂລເບີ 13 ຕື່ມ. ເບີ 2 ເປັນໂລອະ. ໂລມັນຍັງຊິສູງສ່ຳນີ້ ໂລຕ້ອງເຕ້ຍກວ່ານີ້ອີກ. ມາຊູ ເຮົາກໍວ່າຢູ່ບໍ່ແມ່ນແມັດ 80 ຈັ່ງໃດລາວລອດນາງໂຊນ້ອງແລ້ວ. ມີຫຼາຍ ຢ້ານຈະບໍ່ມີບ່ອນນັ່ງ. ໂອ້ຍ ບ່ອນນັ່ງຂ້າງເລີຍ ກໍມີສອງບ່ອນ ມາໂລດ. ກຳລັງເປັນ ກຳລັງເປັນ ມາໂລດ. ຄະແນນ 7-6. ມັນລີລາຢູ່. ໂທໄປດ່າມັນເດີ. ຍ່າງມາດີໆ ເສກໄປລາກມາ. ເຮັດວຽກ ເຮັດວຽກ ສິເຮັດວຽກ. ໄປຝາກເຄື່ອງເດີ. ຄະແນນ 7 ເທົ່າ. ແມ່ນ ປວສ ຊະນະ ຄະແນນ 21 ຕໍ່ 25 ຄະແນນ 8-7. ເພື່ອເບີ 13. ເວລານອກທາງເຕັກນິກຄັ້ງທີໜຶ່ງ. ຕໍ່ແລ້ວອະ ດຽວນີ້ 7-2 ແລ້ວ. ຄະແນນຜູ້ຍິງສັງຄົມນຳ 21 ຕໍ່ 13. 21 ຕໍ່ 13 ເດີ ຜູ້ຍິງນະ ສັງຄົມນຳ. ຄະແນນ 8 ເທົ່າ. ລັອກໂຊນມາ. ມາຢາກັບມາ ນຸດສະລາບໍ່ລົງຊື່ໆ ແບບນຸດສະລາເຈັບຂໍ້ເທົ້າ ໃຫ້ເປັນລູກແທ້ໆເດີ. 3,000 ກວ່າຊີວິດ. ຕອນນີ້ຄົນເບິ່ງຢູ່ 3,800,000 ຄົນ. ຄະແນນທີມຍິງ ຄະແນນທີມຍິງແມ່ນເທົ່າໃດເກາະ 24 ບາ 24 ຕໍ່ 14. ແປດ ຕອບ 24 ຕໍ່ 14 ຄະແນນ. ບໍ່ ເຂົາເວົ້າທີມຍິງ ອີຜີ ມາຖາມທີມຍິງນີ້ນະ. ໂອນມາແລ້ວເດ້ວ່າບ່ອນນັ່ງບໍ່ມີ ຄົນຫຼາຍ ແລ້ວແຕ່. ກູເອົາຂຶ້ນແລ້ວກູ. ຈັນເຈົ້າກັບແບ້ງຢູ່ຫັ້ນເບິດເດ້ ຈັນເຈົ້າກັບແບ້ງ. ເຈົ້າແບ້ງ ຕຸ້ນບັກປີ ເບິດແຫຼະ. ຄະແນນ 11-9. ໃຫ້ນ້ອງນາງງອນເດ້. ເສີບໂດຍໝາຍເລກ 9 ຖາວອນ ຈັນທະວົງ. ຄະແນນ 12-9. ແລ້ວບອກເລີຍໄດ້ຢືນຍາວເດີ ວ່າສາມແຫ່ງ. 30 ໄອ້ຖານຈີເບີ 2 ໜູບໍ່ກ້າມາ. ຄະແນນທີມຍິງແມ່ສັງຄົມຊະນະໄປດ້ວຍຄະແນນ 25 ຕໍ່ 15. ຄະແນນ 13 ຕໍ່ 9 ເນາະ. ທາງປ່າໄມ້ຂໍເວລານອກຄັ້ງທີໜຶ່ງ. ໜ້າຈະ ໂອ້ຍ ຈັ່ງໃດກໍໄດ້ແຊມຫາເຈີ ປກສ ນະ ຈັ່ງໃດກໍໄດ້ແຊມ ເຈີ ປກສ ງ່າຍໆ ສັງຄົມກໍລົ້ມມາຮຽບຮ້ອຍ. ປ່າໄມ້ເຄີຍເຈີແລ້ວ. ເຈີ ປກສ ເອົາທີໜຶ່ງ ທີໜຶ່ງຢ່າງດຽວ ທີໜຶ່ງເທົ່ານັ້ນ. ມັນໃຫ້ລອດແມັດນີ້ກ່ອນເນາະ. ໂອເຄ ເອົາສຽງມາ. ເອົ້າ ຈິບໆເດີ ແມັດນີ້ນະ ຈິບໆ. ຈະພາໄປຫຼິ້ນລີກນະ. ເອີ ພະຍາຍາມອອກຈາກເສັ້ນສາມໄປດຽວ ແຕ່ນັ້ນແຫຼະເຂົາຮັບ. ພະຍາຍາມຕົບລົງເສັ້ນສາມ. ເຈີກູຈ້າ ເຈີກູ ໄດ້ບອນນັ້ນເລີຍ. ຄະແນນ 10 13. ຟ້າວ. ຄະແນນ 14 10. ອອກ ອອກແລ້ວ. ມື້ວານນີ້ແຫຼະ ເຊັກບາດໆອອກແລ້ວເອົາ. ຄະແນນ 15 10. ມັນເອົານິ້ວຊີ້ສະກິດຜູ້ຂ້າງຊື່ໆ. ເອີ ມັນຊິອອກແຕ່ລູກແລ້ວນີ້ພຸ້ນ. ບໍ່ແມ່ນບໍ່ໄດ້ອ່ອຍໃດ໋ ຕີບໍ່ໄດ້ເອງ. ບອກແລ້ວວ່າເບີ 7 ອອກແລ້ວແລ້ວ. ໂອ້ຍ ເຂົາເວົ້າຢູ່ໄປຄອມເມັນ ຄັນເອົາເບີ 7 ອອກແລ້ວກໍແລ້ວນະ ຄະແນນບໍ່ນັບເລີຍ. ເອົາໄວ້ບອກແລ້ວວ່າເບີ 7 ຫັ້ນນະ ເອົາໄວ້ກ່ອນ ວ່າຄັນບໍ່ເບີ 7 ເປັນໂຕທຳແຕ້ມໃຫ້ທີມກົງກັນຂ້າມ. ໄປເວົ້າ ແລ້ວເດ້ ດຽວນີ້ນະ ໂຕແລ້ວ. ເອີ ເວົ້ານຳໄອ້ລຸຍ ໄອ້ລຸຍຫົວຢູ່. ໂອ້ຍ ເຮັດເລີຍບັດນີ້. ຄະແນນ 11 15 ຄະແນນ 12 15. ນ້ອງແຫວນ ໃຫ້ມັນໄດ້ຊິ ໂຈໂຈຕີແຮງແລ້ວ. ເສີບໂດຍໝາຍເລກ 16 ທອງຫຍັງເກາະ ທອງນິລິດ ອຸນຫະພູມ. ຄະແນນ 16 12 ເວລານອກທາງເຕັກນິກຄັ້ງທີສອງ. ຜູ້ຍິງແມ່ນເຊັດທີສາມແລ້ວເດີ ສຶກສາສາດນຳ 1 ຕໍ່ 0 ສະກໍເຊັດແມ່ນສັງຄົມນຳ 2-0. ຕົ້ນ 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 ພາກັນຈຸ້ມຫຍັງຢູ່ບ້ານເດ້ ແນມໄປເຫັນອີນັດຢືນຕະເລີຢູ່ເທິງກັນຢູ່. ຕົ້ມໝີ່ ວ່າແລ້ວນະ ຄັນແມ່ນບັກເປ້ງໄປຕ້ອງເປັນຕົ້ມໝີ່. ໄປຊວນເຮົາ ຮະ ໄປຊວນເຮົາຈັ່ງນີ້ ມາລະຍາດເຂົ້າຢູ່. ຜູ້ຍິງຄະແນນ 2-0 ສຶກສາສາດນຳ. ເມື່ອກີ້ມັນເປັນບັກເປ້ງ ເອົາເລີຍບໍ່ແຫວງ. ເຮລໂລ ຮາຍ ແຫວນ ແມ່ສົ່ງຕົງມາຈາກ ຢູ່ໃສເກາະ? ຮັງກາຣີຫວາ? ຮາຍ ແຫວນ ຈະໄດ້ກະຕິຊະນະນະ ວັນພິກນາງບັນຍານ. ເດີ ສຽງໝູ 18-12. ໂຣມາເນຍ ອໍ ແມ່ນຢູ່ໂຣມາເນຍ ແນວໃດ ຄ່ຳແລ້ວຫວາ. ອັນນີ້ ອັນນັ້ນ ອຸ້ຍ ອັນນັ້ນ ວີລະວົງກຳລັງຊ້ອມເຕັ້ນແລ້ວເນາະ ກຽມໂຕຄູ່ຕໍ່ໄປ. ຮອດ 100 ຄົນແລ້ວຈະມີໂຊພິເສດ. ໄປດີລະ. ຄະແນນ 19-13. ຄະແນນທີມຍິງແມ່ນສຶກສາສາດນຳ 4-2. ຢ່າໃຫ້ໂດດ ມຸກ ຢ່າໃຫ້ໂດດອອກ. ໂອເຄລູກ ເຈີກັນລູກ. ກຳລັງຊິຖາມຢູ່ວ່າລູກບໍ່ມາບໍ່ ນ້ອງຄິງ. ອາດຈະເຂົ້າວົງເຊົ້າ. ໂອ້ຍ ບໍ່ແລ່ນ. ຄະແນນ 15-9. ເລີດ ສະບາຍ. ດຽວນີ້ ນຶກວ່າລົດ 10 ລໍ້. ຄະແນນ 16-19. ໄອ້ລ້ຽມເລີ່ມມາແລ້ວເນາະ. ຄະແນນທີມຍິງເທົ່າໃດ ຜູ້ກຳມະການວ່າ? ຄະແນນທີມຍິງສຶກສາສາດນຳ 5-4. ເປັນຕາມາຕິດຂອບສະໜາມ ມາເລີຍ ມາຕິດ. ເອີ ມາຕິດໂລດ ດຽວເອື້ອຍຊື້ກາວໃຫ້. ເອົາກາວມາໃສ່. ດຽວເອື້ອຍຊື້ກາວໃຫ້ເດີ ໂປ່ງແລ້ວມາຕິດ. ຄະແນນທີມຍິງແມ່ນ 5 ເທົ່າ. ໝົດເວລາເນາະ. ເຊັດທີ 3 ແລ້ວ ສັງຄົມນຳ 2-0. ອັນນີ້ເປັນຄົນສັງຄົມພາກເນາະ ອັນນີ້. ຕໍ່ໄປກໍຈະເປັນໄລ່ຢູ່ນີ້ເດີ ຈະເປັນໄລ່ຢູ່ພຸ້ນ ໄລ່ຢູ່ເດີ່ນຫານ. ເສຍອັກສອນອອກໜ້າອອກຕາເວີຍ ໄປເດີນຕິດຕໍ່ຢູ່ນີ້. ຕາຍ ຂ້ອຍບໍ່ໄດ້ເປັນມຸກ ແຕ່ວ່າສຽງຄົນ ແມ່ນ ເຂົາວ່າເອົາໝວກອັນນີ້ຕິດຂອບສະໜາມໄວ້ກ່ອນ 3 ນາທີ. ບໍ່ ບໍ່ ນັກກິລາແຈກສະປອນເຊີແດ່ ບໍ່ມີ. ບໍ່ມີເດີ ເອີ້ນມາໄລ່ໃຫ້ກໍບໍ່ມີ ນ້ອຍຢູ່ນີ້. ສາມາດຊື້ກິນເອງ. ແມ່ນແລ້ວ ຕ້ອງໃຫ້ຜູ້ໄລຟ໌ສົດ ບໍ່ໄດ້ນີ້ນະ ກິນກ້ວຍກໍບໍ່ໄດ້. ຄະແນນເທົ່າໃດລະ? 20 ເທົ່າໃດ? ຄະແນນທີມຍິງແມ່ນສັງຄົມນຳ 7-5 ແລ້ວເນາະ. ໂອ້ຍ ຄະແນນ 21-17. ລູກພວງ. ໃຫ້ມຶງຟັງເພງນີ້ແຫຼະ ມຶງຈັ່ງຊິຊະນະ. ຄະແນນ 18-21. ຈົບເຊັດນີ້ແລ້ວໄປຍ່ຽວເນາະ. ບໍ່ແມ່ນມຸກເດີ ໂກງເອີຍ ບໍ່ລວຍ ບໍ່ມີໝວກ. ເອີຍ ເປັດ ຈົບເກມນີ້ແລ້ວຝາກກ່ອນນາງເດີ ເຂົ້າຫ້ອງນ້ຳກ່ອນເປົ່າ. ຜູ້ຊາຍເຊັດທີ 2. ດຽວ ໄປຝາກອັນນັ້ນເດີ ຝາກເຟສບຸກຜູ້ທີ່ວ່າເຂົາເຈົ້າກຣີດແຖວນີ້ເດີ ແລ້ວຢ່າລືມຢາດນ້ຳຢາດໃນໃຫ້ເຂົາເຈົ້າແດ່. ສຽງຮ້ອງເມື່ອກີ້ນີ້ບໍ່ແມ່ນອັນນັ້ນເດີ ບໍ່ແມ່ນສຽງອັນເຕະຂໍສ່ວນບຸນເດີ. ເຍີ້ຍກັນເດີ ຟ້າວເດີ. ຄະແນນ 22-18 ແມ່ນບໍ່? ເອີຍ ຄະແນນທີມຍິງແມ່ນ 7 ເທົ່າ. ຟັງບໍ່ເຂົ້າໃຈ. ມື້ອື່ນເນາະ ແມ່ນເຈີກັນເດີ ຢູ່ເດີ ຫຼັກ 5 ກອງທັບເນາະ ເຮົາຈະໄປໄລຟ໌ສົດຢູ່ຫັ້ນເນາະ. ໄປເຊຍຜູ້ສາວນຳກັນເລີຍເນາະ. ເຍີ້ຍກັນດີ. ເປັນເລື່ອງປົກກະຕິໃນເກມກິລາເນາະ ອອກມາແລ້ວກໍເປັນໝູ່ກັນຄືເກົ່າ. ເຍີ້ຍໃຫ້ຄູ່ຕໍ່ສູ້ເສຍສູນ. ຄູ່ຕໍ່ໄປເຂົາຍັງຊິເຍີ້ຍກັນຫຼາຍເນາະ ທີມສັງຄົມກັບທີມອັກສອນ. ໂອ້ ມັນເດີນ ຫ້າແຕກຄັນ ເຕົາໂລດ. ນ້ອງໄມ້ບໍ່ໄດ້ຈັບບານຊ້ຳ ຕີໃສ່ລະເດ. ຄະແນນ 19-23 ບໍ່ເຫັນແບັງ ແບັງບໍ່ໄດ້ເບິ່ງ. ອັນ ນາງວ່າຄັນຖ້ານາງອອກມາທັນແລ້ວນາງຊິອອກມາ. ນາງຫາກໍເດີນທາງມາແຕ່ແກ້ງສະຫວັນ ພໍດີເລີຍມີປະຊຸມດ່ວນ. ເມື່ອກີ້ນີ້ນາງແຊັດຫາຢູ່ ນາງບໍ່ໄດ້ຖາມຫາກູ ນາງຖາມຫາຜູ້ຊາຍ. ພະຍານເນາະ. ແມ່ນວ່າລົງໃສ່ໄດ້ເບິດ 10 ບາດ ໄດ້ລົງ ບໍ່ໄດ້ລົງມາປິດເກມ. ໝົດແລ້ວວ່າ ໄປປ່ຽນຝາກຄົນນັ່ງໄດ້ເດີ ໄປປ່ຽນຝາກຄົນນັ່ງໄດ້ເດີ ໄປເວົ້າກ່ອນ. ປວສ ຊະນະທີມ ຊະນະທີມຄວາມໄມ້ດ້ວຍຄະແນນ 25-19. ຢາກກິນກ້ວຍ. ພວກແປວກ້ວຍມາ ໝູ່ຢາກກິນກ້ວຍ. ຢາກກິນກ້ວຍຫວາ? ແມ່ຢາກກິນກ້ວຍ. ອ້າຍ ເອົາກ້ວຍໄວ້ແດ່ ຢາກກິນກ້ວຍ. ຢາກໄດ້ສະປອນເຊີ. ຊິຂໍໃຫ້ເດີ. ເອີ ບໍ່ໄດ້ແລ້ວ ບໍ່ຕ້ອງ ບໍ່ໄດ້ແລ້ວ ເອີ ປິດໄລເລີຍ. ອາວອນ ເອົາກ້ວຍໃຫ້ແດ່. ຂອງເອື້ອຍ. ເປັນມີຊີຊູບໍ່? ລົດ ໄປແປດ ໄປຕໍ່ມີກ່ອນ. ນີ້ບໍ່ນີ້ ຄືຊິມານຳເຮົາເລີຍ. Thank you. ເພື່ອໄປດີ. ເດ ໄດ້ກິນກ້ວຍແລ້ວເດ ກິນກ້ວຍ ນີ້ນຳ ກ້ວຍເດີ. ຕົ້ນ ຕົ້ນ ມີຄົນຄອມເມັນມາ ຕົ້ນ ໜ້າຜາກໄອ້ຕົ້ນເລື່ອນດີເນາະ. ແມ່ນໃຜ? ຟີ. ຟີ ຈັກຕາຍບໍ່ຟີ? ເອີ ວ່າຫັ້ນຕົ້ນນັ່ງຂ້າງກັນ. ຄະແນນທີມຍິງບັງຢູ່ເນາະ ຄະແນນທີມຍິງເທົ່າໃດ? 12 ຕໍ່ 8 ສັງຄົມນຳຢູ່. ໄດ້ກ້ວຍແລ້ວບັດນີ້. ຕົ້ນ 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 ເອງ ຕົ້ນ ຕົ້ນ ກິນກ້ວຍມື້ວານນີ້ກັບແປ້ງມື້ວານນີ້. ເອົາອີກ. ໄອ້ຕົ້ນວ່າລະວັງເຈັບໂຕເດີຟີ. ໄປເຍີ້ຍລາວນະ. ມັນຄ່ອນຂ້າງອະທິບາຍຍາກເລີຍ ມີຄວາມສຳພັນທີ່ແບບ ທີມຊາຍເລີ່ມເຊັດ 3 ແລ້ວ. ໂອ້ ຄູ່ເຮົາເສີຍ. ໄອ້ຕົ້ນ ໄອ້ຕົ້ນ. ນ້ອງມາຄູ່ເຮົາເສີຍ. ດຽວມຶງເຈີ ດຽວມຶງເຈີ. ໄດ້ຍິນບໍ່ຟີ ມີຄົນຝາກມາຄູ່. ເອີ ແມ່ງຄົນມັນຫຼາຍກວ່າຕະຫຼອດ. ເຢ້. ຄະແນນ 1-0. ໂອ້ຍ ເຂົາມີໄວ້ທ່ຽວ ເຂົາພາກັນທ່ຽວໄປອົມ. ໂອ້ ຮຽບຮ້ອຍ ທີມເສຍແລ້ວ. ຄະແນນ 2-0. ເວົ້າບໍ່ມ່ວນນີ້ຟີວ່າ. ຕັ້ງໂພດຄູ່ນ້ອງຄູ່ນຸ່ງ ມີເຍີ້ຍກັນອີກ. ມັນເປັນຈັ່ງຊີ້ເນາະ. ປົກກະຕິ. ປ່ຽນບໍ່ໄດ້. ອ້າວ. ເອົາເບີ 7 ອອກ. ໄວ້. ເຮັດຫຍັງອັນນີ້? ໂທລະສັບ. ວ້າ ນຸສະລານາ. ເຊັດທີ 3 ແລ້ວໂອ. ຮັລໂຫຼ ເດດມາແລ້ວແຫວນ. ໃຜນຳເຊັດ ຄວສ ນຳ 2-0. ຜູ້ຍິງຄະແນນເທົ່າໃດກ່ອນ? ຄະແນນຜູ້ຍິງເນາະ 16 ຕໍ່ 10 ເພາະອັນສັງຄົມນຳຢູ່. ວ້າວ ຕີສາມເຊັດ 3 ໃນ 5. ຄະແນນ 4-3. ເດດ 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 ມີຂໍ້ຄວາມຈາກໂຣມາເນຍບອກວ່າ ຢ່າເມົາເກັ່ງຫຼາຍ ໜູແຫວນ. ນັ່ງພີ້ ນັ່ງພີ້. ເດ ໜູແຫວນ ຝາກບອກມັນແດ່ ຢ່າເມົາເກັ່ງຫຼາຍ. ດຽວໆ ມັນຮູ້ໄດ້ໄງວ່າເຮົາມານີ້? ບອກແລ້ວວ່າມາແລ້ວ ເມື່ອກີ້ນີ້ນ້ອງຍັງບໍ່ມາ. ຄະແນນ 6-3. ໂອ້ຍ. ໂອ້ຍ ຢ່າໂຄມ. ໂອ້ຍ ແມ່ນແລ້ວ 3 ໃນ 5. ຄະແນນ 4-6. ແຟນກັນນັ່ງນີ້ແຫຼະ ມັນພາກເດີນ ພາກເດີນ. ມັນເປັນຈັ່ງໃດ? ເຂົ້າຫ້ອງນ້ຳ. ກິນນ້ຳເປົ່າ ເອົາ ຄະແນນ 7-4. ຜູ້ຍິງຄະແນນເທົ່າໃດແລ້ວ? ຮະ? 19-10. 19 ຕໍ່ 10 ຜູ້ຍິງ. ຄະແນນ 5 ຕໍ່ 7. ໂພດ ຮຽນຕ້ອງອ່ານໜັງສືກວ່ານີ້. ຕ້ອງໃຫ້ເຂົາອີກວ່າ ບວກ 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 ເຂົາຈະບອກວ່າຢ່າຮ້ອງແຮງຫຼາຍ ໜວກຫູ. ສິດທິພອນ ພົມພິລາ ສິດທິພອນ ພົມພິລາ. ແມ່ນຖາມຫາມືແລ້ວກູກໍບອກ. ແລ້ວແດນກໍເລີຍ 2-0 ແລ້ວເດ້. ຜູ້ຍິງ ໂມເຂົາບອກວ່າຢ່າຮ້ອງແຮງຫຼາຍ ຫູໜວກ ໜວກຫູ ໜວກຫູ. ຜູ້ຍິງກໍ 2-0. ແມ່ນ. ມຶງໃຫ້ກຽດສັງຄົມເດີ ຕົບມືແຕ່ຫູ. ແລ້ວເປັນ ເຂົາເຈົ້າຈື່ສຽງເຂົາຫວາ ເຈົ້າບອກ ຈື່ສຽງ ເຂົາກໍບອກຢູ່ ເຂົາເຈົ້າກໍບອກຢູ່. ເຂົາມີເຄື່ອງກອງສຽງກະລີເດ້ ເວລາເຂົ້າມາປຶບ ແລ້ວມັນຈະບົ່ງບອກວ່າເປັນຊື່ໃຜ ຊື່ໃຜເດ້. ຖ້າມຶງຢູ່ໃນຊ່ອງແລ້ວ ມຶງຈະມີແບບສັນຍານບອກວ່າເປັນຊື່ໃຜ. ດຽວນີ້ສິນເກີດບອກວ່າ ບໍ່ ສິນເກີດນະ ບໍ່ມີ ບໍ່ມີ ບໍ່ມີລາງວັນກອງເຊຍໃຫ້ນາງມົງທິດາເດ້ຫວາ. ຕ້ອງໄປຖາມອາຈານກືເນາະໂຕນີ້. ໃຜເວົ້າ ໃຜເວົ້າ? ສິນເກີດ ສິນເກີດ. ຄັນນີ້ມັນບໍ່ຈົບນີ້ແມ່ນຄະນະທີ່ກິນເປົ່າເດ້. ບໍ່ ກຳລັງງາງເສັ້ນຢູ່. ບໍ່ ຄັນຖ້າພໍນີ້ຈົບສາມ ເຂົາບໍ່ຈົບ 3-0. ລະເປັດ ຝາກບອກແດ່ ອັນຫຍັງກໍຈະເວົ້າກິນ ລາງວັນກອງເຊຍ. ເອີ ລາງວັນກອງເຊຍ ເມຍມັນຈະຄຳຈາ. ປິດໄລຟ໌ເລີຍ ຈະເວົ້າໃຫ້ຟັງ ດຽວສຽງມັນຊິເຂົ້າໄປຢູ່ໃນຫັ້ນ. ສູ້ໆເດີແຟນ ຄູ່ຕໍ່ໄປ ບໍ່ໄດ້ລົງ. ອີແປ້ນເນລະເທດ ບໍ່ ອີແປ້ນເນລະເທດອອກມາ. ສະຖາປະນາຕົນເອງເປັນນັກກິລາອິດສະຫຼະ. ບັກມອນຈະເບິ່ງເສີຍນະ ບັກມອນນີ້ນະ. ມັນກໍຢູ່ນີ້ແຫຼະ. ມັນໂມ້ບາດເມື່ອກີ້. ເອີ ມີໜ້າມາເບິ່ງບາດ. ຫຍັບເສັ້ນ. ກຳມະການບໍ່ເຫັນ ກຳມະການບໍ່ເຫັນ. ຄະແນນ 10 ຕໍ່ຫຍັງ? 10 ຕໍ່ 6. ຜູ້ຍິງຄູ່ຕໍ່ໄປແມ່ນຄະນະກະເສດສາດ ພົບກັບຄະນະ ຄສບ. ໂອ້ ສະໄລງາມຫຼາຍ. ຖ້າໄມ້ຫຼິ້ນບໍ່ເປັນອະ ໂອເລເອເລເລີຍ. ໄອ້ແບັງບໍ່ຢູ່. ໂອເຄ ໂຊກດີນ້ອງ ເຈີກັນແຫວນ. ບາຍບາຍ ກຽມໄປຮຽນ. ຄະແນນ 11-6. ບາຍບາຍ ເດືອນໜ້າເຈີກັນ. ຄືເບີ 9 ວ່າ ບໍ່ ບໍ່ FC ແລ້ວ. CF ໄດ້ບໍ່? ເອົ້າ ເສື້ອຂາວກໍເປັນຫວາ ເສື້ອຂາວມັນເປັນຫວາ. ເອີ ຜູ້ຊາຍ ອາດຈະໄມ່ຮູ້ ຜິດ ຜິດ. ໃຜຊະນະ ບໍ່ບອກ ບໍ່ບອກ. ທີມໃດເນາະ ທີມຍິງກັບທີມຊາຍ? ທີມຊາຍແມ່ນຜູ້ ຄວສ ຊະນະແລ້ວເນາະ ສອງເຊັດ. ດຽວນີ້ກຳລັງແຂ່ງເຊັດທີສາມຢູ່. ທີນີ້ບໍ່ມາວ່າ ທີນີ້ ເບີ 9 ຖາວອນ ໂດຍ ເບີ 9 ຖາວອນ. ເບີ 9 ຊິລິກໍມີ. ຊິລິ ຊິລິ ເຫັນບໍ່? ຄະແນນ 12-8. ບໍ່ ຖາມຊື່ໆ. ໄປຫຼັງເລີຍ ອັດສະລະພອນ ບໍ່ເຫັນມາເຊຍໄອ້ເປ້ເລີຍເນາະ. ອ້າວ ດຽວນີ້ນຳກັບ ຄວສ ນຳ. ເອົາໄວ້ກໍ ກໍບອກຕະຫຼອດວ່າ ຄວສ ນາມ 12 ເບື້ອງໃດຕີໄດ້ ຈະພາກເບື້ອງນັ້ນ. ເຂົາເຈົ້າຖາມວ່າແມ່ນໃຜພາກນຳເຈົ້າຫັ້ນ ບໍ່ຕ້ອງບອກເຂົາເຈົ້າ ຢ້ານເຂົາເຈົ້າ ບໍ່ບອກ ບໍ່ບອກ. ກະລີຄຳຮຸ່ງເນາະ ສືບເອົາເອງ ແມ່ນບໍ່? ກະລີຄຳຮຸ່ງເນາະ. ແມ່ນແລ້ວ ກະລີຄຳຮຸ່ງ ສັງກັດຄຳຮຸ່ງ. ຄະແນນ 13-9 ເສີບໂດຍໝາຍເລກຫຍັງ? ໝາຍເລກ 5 ເນາະ ວົງແສງ. ເອົາປິດລັບເນາະ ວ່າໃຜພາກນຳເອື້ອຍ. ຟັງເລີຍ. ອ້າວ ຄືບໍ່ຟັງ? ໂອ້ຍ ນີ້ເຂົາເຈົ້າຖາມ. ແມ່ນ ແມ່ນວ່າເອີຍ ເປັນ ແມ່ນແລ້ວ ຖືວ່າຈື່ ແມ່ນແລ້ວ ຖືວ່າສືບໄດ້ດີ. ໂອ້ຍ ສະບາຍດີເຈກຽວ. ຄະແນນ 14-9 ຂໍເວລານອກໂດຍທີມປ່າໄມ້. ຖ້າປ່າໄມ້ຕົກ ອັກສອນຕົກ ແບບບາງທີປ່າໄມ້ເຂົາເຈົ້າບອກທີສາມ ມາເຈີກັນເອງນີ້ ແລ້ວແບບປ່ອຍເລີຍ ອາຈານໄດ້ທີສາມ ກ່ອນແຈັກມາ ແຈັກ ແຈັກກີ້ ແຈັກກີ້ and ໂອເລ ແຈັກກີ້ ແຈັກ ແຈັກ. ອໍ ອັນຮູ້ຊື່ໂອເລ ຮູ້ເປັນ ຊື່ຫຍັງເກາະ? ຊື່ແທ້ຫຍັງເກາະ? ພຸດທະພອນ ພຸດທະວອນ ພຸດທະພອນ ພຸດທະພອນ. ໃຫ້ຫຼຽວ ເອີ້ນແຈັກບໍ່ໄດ້ຍິນກໍເອີ້ນຊື່ແທ້ເລີຍເນາະ. ອໍ ໂອເລຄືເປັນເນັດໄອດອລ ອັນທີ່ນາງເຕັ້ນ ອັນຢູ່ຫົນທາງ ອັນນີ້ກໍ ອອບ ບອງພູໝໍ ພູໝໍຫັ້ນນະ ທີ່ນາງໄດ້ໄປ ນຸດສະລາ ແປ້ນນ້ອຍ ໄດ້ໄປຫາບີບ ຫາບີບຫັ້ນນະ. ນຸດສະລາເນາະ ສະລາເນາະ ບໍ່ແມ່ນສະລາ ສະລາເນາະ ນຸດສະລາ ສະລາພາບເລີຍ ສະລາພາບເລີຍ. ເຂົາເຈົ້າບອກເລີຍເວົ້າເດີ ນີ້ບໍ່ໄດ້ເວົ້າໃຫ້ແປ້ນໃດ ແມ່ນນະ ຈື່ພາເວົ້າ. ກ້ວຍໝົດ ກ້ວຍເຂົາເອົາໄປ ເພິ່ນດຶກຄລິບ. ຜູ້ຍິງຈົບແລ້ວເນາະ ສັງຄົມຊະນະຄະແນນ ຊະນະດ້ວຍ 3-0. ແລ້ວຕົວນັ້ນກໍເປັນເສດຖະສາດເນາະ. ຄະແນນຕອນນີ້ບໍ່ສາມາດຄິດໄລ່ເປັນຈຳນວນຜູ້ອັນໄດ້ ຄວສ ກິນຂາດ. ເບໄປຕີແມ່ເບ ມາເບິ່ງຫຍັງເບ. ເບີ 2 ເດີ ປ່າໄມ້. ໂອ້ ເບີ 2 FC ໂດຍ ຄວສ ຄັມແບັກ ຄັມແບັກແຊມ. ຄະແນນ 10-15 ໄອ້ເຈົ້າຢູ່ຫັ້ນແຫຼະ ທ້າວພຸດທະພອນ ເລມອນ ເລມອນ ທ້າວພຸດທະພອນ ຄຳທະລາກ. ຄຳທະລັກມານຳເອົານັກກິລາເຈົ້າເດີ ມາເບິ່ງຕີບານຢູ່ນີ້ນະ ສອງຄົນນະ ຈັນສະບັບກັບ ອີ່ຫຍັງເກາະ ຊື່ຫຍັງເກາະວະ ຊື່ແບງ ພົມມີໄຊມານຳເອົາເດີ ນັກກິລາເຈົ້ານະ ຕົນຄ້າຍອອກມານະ. ອີຈາກິ ເສຍໂຄ້ດອີໂດດຽວນີ້ ອີໂດເປັນໂຄ້ດເດ້ຫະ ເສຍອີໂດ ອີໂດ ອີກະເທີຍ. ອຸ້ຍ ມຸກ ນັບເບິ່ງແມ່ເຄິ່ງອັດສະຈັນນີ້ ແຕ່ເທົ່ານັ້ນໄດ້ ລະຫວ່າງຕາຍໄດ້ ຕາຍ ຢືນ ໃຫ້ກຽດນະ ຢືນອ້ອມຢູ່ພຸ້ນກະແມ່ນກະເໝິດເດ້ຫະ. ວ່າກໍເລົ່າຕີກັບອີໂດໄດ້ວ່າເປັນກະເທີຍ ມຸກ ຕັບ ຕັບ. ຄະແນນ 16 ສຳຫຼວດລົງອັດສະຈັນນີ້ແລ້ວຕາຍໄດ້ຫະ. 6 ໂມງ ໂອ້ຍ ສະຕຣໍເບີຣີເກັບມາເລີຍ. ເຫັນເພິ່ນເອົາເກັບມາຂາຍເດີ ໄດ້ຫຍັງບໍ່ຮູ້ເນາະ. ໄປຊິກິນລາດມື້ນີ້ບໍ່ທັນແລ້ວ ອີໄຂ່ມີຄັກມີເສງ ມື້ອື່ນມັນເລີຍເປັນມື້ອື່ນອີກແລ້ວ. ມື້ອື່ນຮອບສາມ ໄປເຊຍເບີ 20. ຄືຖ້າໄປກິນບຸບເຟດີ ໄປຢູ່ໂຊກມາແລ້ວຊິຫາກິນຜັກບຸບເຟ. ອອກໄປຍາດກັນ. ເອົາມາຫຍັງ ເຂົາບໍ່ໄດ້ຂຶ້ນຮອດເພິ່ນ. ເຈີອັນ ໂອ້ ສອງ ເຫັນມາເລີຍ ບາງທີລົງມາ. ເບີ 7 ໄປເກັບ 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 ຕີອອກນະ ໄປເກັບເດີ ໄປເກັບເດີ ເບີ 7. ຄະແນນເທົ່າໃດລະ? 12 ນະ 12 17. ເອື້ອຍ ເອື້ອຍ ເອື້ອຍໄປເບິ່ງບາດເດີ ຈະໜີຫາ. ແລ້ວ ປວສ ປວສ ເອີຍ ພວກໄປຊື້ຕູ້ຢູ່ກັນສຸດເລີຍ ຕື່ມຈະບອກ ໃຫ້ເບີ 7 ນະໄປເກັບນະ ເຕະອອກນະ ບອກເບີ 7 ນະໄປເກັບ. ໃສ່ເສື້ອຫອມໄປເລີຍ. FC ເບີ 5 ທີມໃດນໍ? ເຂົາຈະມາຕີ ມາຈອດຢູ່ນີ້ເຫຼື້ອມຕານັກກິລາ ເຂົາຈະມາຈອດຢູ່ນີ້ເຫຼື້ອມຕານັກກິລາ. ເຫຼື້ອມ ມື້ນັ້ນແຂ່ງກັນເຫຼື້ອມ. ເອົາ ມື້ນັ້ນເຂົາ ເອົາ ມື້ນັ້ນເອື້ອຍຈອດເນາະ ເອື້ອຍຈອດຢູ່ແຈງ ພຸ້ນ. ກູສັ່ງເຄື່ອງເຂົາຕອນນີ້ ແລ້ວອອດຖາມ ຊິເປັນລົດເຈົ້າຫວາ? ບໍ່ ເອື້ອຍຈອດ ເອື້ອຍຈອດລຽງ ເອື້ອຍຈອດ 79 ເອື້ອຍບໍ່ຈອດແບບນີ້ ເອື້ອຍຮູ້ຢູ່ ມັນເຫຼື້ອມຕາ. ດ້ານມືເບີ 11. FC ເບີ 5 FC ເບີ 6 ເດີ. ຄະແນນ 10 ເທົ່າໃດ? 13. ແລ້ວຍ່າງໄກ. ໃຫ້ຖ່າຍຮູບ ເປີດແບບ ຄະແນນ 19 12 13. ວິນລຽມຈົນຍອມແພ້ແລ້ວ ວິນລຽມໜ້ານາງແບບ ເອີ ກູຍອມກໍໄດ້ ຊີ້ນະ. ອ້າວ ເບີ 10 ນ້ອງສິດເກີດລົງແລ້ວເນາະຕອນນີ້ ສິດເກີດວ່ານ້ອງເຮົາ ແຕ່ນ້ອງຈະລົງແລ້ວ. ເດ ມີຍັງເສີບຢູ່ບໍ່? ທີ່ຈິງມີຍັງເສີບ ຈະປ່ຽນອອກ ແລ້ວຖາວອນໄປເສີບ ຖືກແລ້ວ. ຄະແນນ 14 19. ມີກັນເຍີະ. ຮອບສີ່ແລ້ວ ເສີບຂ້າມຮອບສີ່ແລ້ວ. ຄະແນນ 20 14. ອາລົມ ບ້ານພິເສດ ນີ້ ໄອ້ມອນເຂົາກຳລັງວອມ. ເມື່ອຍເປັດ. ມາ ມີຄົນກົດຫົວໃຈໃຫ້ລັວໆເນາະ ຂອບໃຈສຳລັບນ້ອງຕຸ່ມຕາມເນາະ FC ທີ່ໜຽວແໜ້ນຂອງເອື້ອຍເນາະ. ແລ້ວຊື່ໃນວົງການນີ້ບັກແປ້ນ. ຂໍໂທດ. ແປ້ນນ້ອຍ. ອອກ. ຄະແນນ 16 20. ເອົາໜ້າຮັບ. ຄະແນນ 21 16. ເອົາເບີ 11 ອອກ. ເດດເບິ່ງ ອາຈານນະ ຫົວໜ້າພາ ຜູ້ນັ່ງຢູ່ອັນ ນັ່ງຢູ່ຂ້າງອີແຫຼມ ເຫັນບໍ່? ຢູ່ຕໍ່ໜ້າລົດວີໂກ້ຫັ້ນນະ ນັ່ງສົກມົກ ນັ່ງຢູ່ພື້ນ ເຫັນບໍ່? ໜ້າວີໂກ້ນະ ໃສ່ແວ່ນຕາຫັ້ນນະ ຫົວໜ້າພາ. ຄະແນນ 22 16. ຕິດດິນມາກ. ຕິດດິນໄດ້ອີກ. ແລະລູກພັກເດ້ ລູກພັກນີ້ນະ. ລູກພັກນັ່ງສູງກວ່າຫົວໜ້າພັກ. ໄປຖາມຫາຄວາມສະອາດທີ່ທໍ່ກັນເລີຍ. 22 16. ມາເບິດນະມຶງ ຮອງຄະນະບໍດີສອງຄົນກໍມາ ຫົວໜ້າພະແນກຄຸ້ມຄອງນັກສຶກສາກໍມາ. ແຕ່ວ່າຢືນ ບໍ່ຕັ້ງໃຫ້ເພິ່ນນັ່ງແດ່ເດ້ ນີ້ບໍ່ນັ່ງ ຕັ້ງໃຫ້ເພິ່ນນັ່ງ. ກັບອັກສອນໂອວີນະ. ອັນນີ້ຊາຍຫາດກຳລັງກຽມເນາະ ກຽມເດີນເນາະ ລະຫວ່າງຊິງທີສາມແມ່ນບໍ່? ລະຫວ່າງທີມສະຖາປັດເນາະ ພົບກັບທີມປ່າໄມ້ເນາະ ປປ ເນາະ ເຈີກັນເນາະ. ດຽວນີ້ນັກກິລາປ່າໄມ້ເຮົາຍັງຕີຢູ່ເນາະ ຈັກໜ້ອຍຈະໄປຢູ່ເດີ່ນຫາດເນາະ. ໄປດີນ້ອງແກ້ວ ແກ້ວວ່າມຸກໄປໃນແກ້ວ. ຄະແນນ 22-16 ແລ້ວເນາະຕອນນີ້. ຄະແນນ 17-22. ຜູ້ຍິງມັນບໍ່ມີບ່ອນຕັ້ງກ້ອງ ມັນບໍ່ມີບ່ອນນັ່ງ. ດຽວນີ້ຜູ້ຍິງກຳລັງແຂ່ງເນາະ ລະຫວ່າງຄະນະກະເສດສາດກັບຄະນະເສດຖະສາດເນາະ ຕອນນີ້ກຳລັງ. ຜູ້ຍິງກຳລັງວອມເນາະ. ສຳລັບຜູ້ຊາຍຄູ່ຕໍ່ໄປແມ່ນທີມອັກສອນສາດພົບກັບສັງຄົມເນາະ. ສັງຄົມ ອັກສອນສາດກິນຂາດ. ໃຜເຊຍອັກສອນສາດກົດໜຶ່ງ ໃຜເຊຍສັງຄົມກົດສອງ. ກົດໜຶ່ງ ກົດໜຶ່ງກ່ອນ. ເຍີ້ຍກັນແລ້ວ ເຍີ້ຍກັນແລ້ວ. ເບົາລໍ. ໄປປິດເວົ້າໃໝ່ ແມ່ຄົນໄປກົດໜຶ່ງ ໄປປິດເວົ້າໃໝ່. ໃຜເຊຍອັກສອນເນາະ ກົດໜຶ່ງ ໃຜເຊຍສັງຄົມກົດສອງເນາະຕອນນີ້. ໃຜເຊຍແປດນ້ອຍກົດຫ້າ ເບິ່ງລັວໆ ເລກຫ້າລັວໆ. ໂອ້ ອັນນີ້ເຂົາຈະຫົວ. ມີຄົນກົດໜຶ່ງແລ້ວເນາະ ເຊຍອັກສອນມາຄົນໜຶ່ງແລ້ວເນາະ. ໂອ້ຍ ເອົາອອກ ເອົາອອກ ເບີ 7 ເອົາອອກ. ບໍ່ ບໍ່ ເອົາອອກ ເອົາອອກບໍ່ໄດ້ ດຽວຄະແນນເບື້ອງປ່າໄມ້ບໍ່ຂຶ້ນ ດຽວຄະແນນປ່າໄມ້ບໍ່ຂຶ້ນ. ມີຄົນເຊຍຜູ້ໄລຟ໌ສົດ. ໂດຍ ໂດຍ ຂອບໃຈ. ແຈັກກີ້ ເຂົ້າໄປກົດໜຶ່ງແດ່ ຂ້າງຖາມວ່າເຊຍອັກສອນສາດກົດໜຶ່ງ ເຊຍສັງຄົມກົດສອງ ທີ່ໄປກົດ. ຄະແນນ 24. ເອ້ ວິນລຽມເກັ່ງຫຼາຍ ລູກປິດເລີຍ. ຈົບການແຂ່ງຂັນເຊັດທີສາມ ທີມ ປວສ ຊະນະດ້ວຍຄະແນນ 25 ຕໍ່ 18 ເນາະ. ເດັກ ຄົນກົດໜຶ່ງອີກແລ້ວ. ມີຄົນກົດໜຶ່ງອີກແລ້ວ. ມັນແມ່ນໜຶ່ງ ໜຶ່ງຜ່ານ ໂອ້ຍ ໄດ້ອີກແລ້ວວ່າ ກົດໜຶ່ງ. ໂອ້ຍ ມາແວ່ເບິ່ງເດີ ໄລຟ໌ສົດນະ ມັນເປັນຖາມວ່າມີຄົນ ຄັນເຊຍອັກສອນສາດກົດໜຶ່ງ ເຊຍສັງຄົມກົດສອງ ຈະກູກົດໜຶ່ງແລ້ວ. ໂອ້ຍ ມີຄົນກົດສອງ ບອກ ມີຄົນກົດສອງ ບອກ ເຂົ້າໄປບອກ ບອກດ່ວນ. ກົດໜຶ່ງ ໂອ້ຍ ກົດໜຶ່ງແລ້ວ. ອັນນີ້ໄກ່ແກ້ວເພິ່ນເນາະ ອັນນີ້ໄກ່ແກ້ວທີມ ອັນຄົນເພິ່ນ ຄົນເພິ່ນ ໄກ່ແກ້ວ ກົດສອງຄືບອກ ກົດໜຶ່ງອີກ. ແລ້ວບໍ່ປິດ ເອົາບໍ່ປິດໄລຟ໌ຫວາ? ດຽວນີ້ເຂົາກຳລັງກົດໜຶ່ງກົດສອງຢູ່ ຈັ່ງໃດຈະກົດໄລ. ມີແຕ່ຄົນມີຊື່ສອງຄົນ. ເອົາໂທລະສັບມາດູຊິວ່າກົດໜຶ່ງນີ້ນະ. ເອົາໂທລະສັບມາໄວ້ຊິກົດໜຶ່ງ ຊິອັກສອນນີ້ນະ. ຢູ່ນຳກູ. ເປັນນ້ອຍ ອີລົມຢູ່ໃສເອົາ? ຈົບການໄລຟ໌ສົດເນາະ ຕຽມເບິ່ງຄູ່ຕໍ່ໄປເນາະ. ມີບີກວ່າແປນ ແປນ.